Let's go. ເອົາ ເອົາ ພໍດີວ່າເຂົ້າສານອາຫານແຫ້ງເນາະ. ໂດຍ. ໂອ້ ລົມນີ້ເນາະ ນີ້ເນາະ. ອ່ະ ເບິ່ງເດີ ຢ່າໄດ້ປ່ອຍລົມໃສ່ຂ້ອຍອີກໄດ໋. ໂດຍ. ອັນຕະລາຍນ້ອງຮັກນີ້. ໂອ້ ໃສ ໂອ້ ໂທ້ ເນາະ ເຮືອນຄົວ. ເອົາເນາະ ມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ຍັງບໍ່ທັນໄດ້ເດີນທາງເດີພີ່ນ້ອງເດີເນາະ. ຈົບຈາກນີ້ກໍແມ່ນຫາຊື້ເຄື່ອງຂອງເນາະ ຕໍ່ເຕີມເລັກໆນ້ອຍໆ ຈັ່ງຈະໄດ້ເດີນທາງລົງໄປເຊຕາມ່ວງເນາະ ໄປຫາແມ່ລ້ຽງດ່ຽວກ່ອນມື້ນີ້ກັບພີ່ນ້ອງເນາະ. ສຳລັບທາງສາວລຳເພັນ ບ້ານນາໂພຄຳ ຂຶ້ນກັບເຊຕາມ່ວງ ເມືອງພີນເຮົານີ້ແຫຼະພີ່ນ້ອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ຢ້ຽມຢາມຖາມຂ່າວນຳກັນອີກ. ໄປຮອບນັ້ນ ໂອ້ຍ ພີ່ນ້ອງເອີຍ ໄປໄດ້ຮອດບ່າຍ 2 ໂມງ ນອນຖ້າ 3 ຊົ່ວໂມງ ວ່າລາວໄປຫາຢູ່ຫາກິນເນາະ. ລຸ້ນນຳກັນອີກມື້ນີ້ກັບພີ່ນ້ອງ ຈັກຊິພົບຊິເຈີຫຼືບໍ່ເນາະ. ເພາະວ່າຕອນທີແລກບໍ່ຊຽງວ່າຊິແວ່ຕອນມື້ເມືອ ເດີນທາງເມືອບ້ານ ແຕ່ວ່າຄັນເຂົ້າໄປໃນພຸ້ນມັນກໍເລິກ ຢ້ານເຜື່ອອອກມາແລ້ວມັນກໍມືດແດ່. ກັບຊ່ວງອັນນີ້ກໍພໍດີວ່າມື້ນີ້ກໍທາງອາເຈືອງກໍບໍ່ຢູ່ແດ່ພີ່ນ້ອງ ຊ່ວງບ່າຍໂມງ ທາງນ້ອງເພິ່ນກໍຊິໄປເຮັດວຽກເຮັດງານ ກໍໄດ້ຖືໂອກາດນີ້ກັບພຸ້ນແຫຼະພີ່ນ້ອງເນາະ. ເພາະວ່າກະຫຼາຍມື້ແລ້ວ ທາງອັນເອື້ອຍກັບແມ່ເພິ່ນກະຝາກເງິນມາໃຫ້ທາງບໍ່ຊຽງຊື້ແນວຢູ່ແນວກິນໄປຝາກໄປຕ້ອນລາວເນາະພີ່ນ້ອງເນາະ. ເອົາ ຕິດຕາມຮັບຊົມເບິ່ງນຳກັນເດີເນາະ ລຸ້ນນຳກັນອີກພີ່ນ້ອງ ສາວລຳເພັນແມ່ລ້ຽງດ່ຽວເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ມື້ນີ້ກະວັນທີ 10 ແລ້ວເນາະ 10 ກຸມພາແລ້ວພີ່ນ້ອງເນາະ. ກະມາບາດນີ້ພີ່ນ້ອງເອີຍ ມື້ວານນີ້ກະມອບຈັກສະຕິງຕັດໄມ້ເນາະ ມື້ນີ້ມີມອບອີກມື້ນີ້ພີ່ນ້ອງເນາະ. ສຳລັບທາງອາເຈືອງ ໂທ້ ໂພດດີໆນີ້ພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງ ເປັນແນວຢູ່ແນວກິນເນາະ. ແຕ່ວ່າຢູ່ນີ້ຊິມີຢູ່ສອງຄອບຄົວເດ້ພີ່ນ້ອງ. ເອົາ ບໍ່ຊຽງຊິແຍກໄປກ່ອນ ຢ່າງທາງອາເຈືອງນະ ດຽວຈັ່ງເອົາລົງນຳກັນ ດຽວບໍ່ຊຽງຊິຄັດແຍກເນາະພີ່ນ້ອງເນາະ. ເອົາ ກະເປັນເຄື່ອງແນວຢູ່ແນວກິນນີ້ກະທາງພີ່ໃຈດີເນາະ ຖືວ່າທາງເອື້ອຍໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ ພ້ອມຄອບຄົວ ທີ່ທາງເອື້ອຍເພິ່ນໄດ້ຊົດຊ່ອຍລັກຮົ້ວເນາະ ລົງຕາໜ່າງ ແລ້ວກະຕາມມາກະແມ່ນທາງເອື້ອຍເພິ່ນຈະຊົດຊ່ອຍທາງຄ່າສ້າງເທພື້ນນີ້ແຫຼະພີ່ນ້ອງເນາະ ມູນຄ່າກະ 4 ລ້ານກີບເນາະ. ຖືວ່າ 4 ລ້ານກີບ ແລ້ວກະພ້ອມແນວຢູ່ແນວກິນນຳມື້ນີ້ກະເນາະ. ໂອ້ຍ ໄປຕາມນັ້ນແລ້ວ ດຽວໄປເບິ່ງທາງອາເຈືອງກ່ອນ ກຳລັງຄັດອາວຸດຢູ່. ໄປລ່າທາງໃດເດ້ມື້ນີ້ເນາະ. ໄດ້ແລ້ວບໍ່? ຜູ້ທາງນີ້ກະດີນີ້ ຫຼັກນີ້. ເອົາ ດຽວມາຕໍ່ກັນຄລິບຈາກຊ່ອງຂອງທາງພໍ່ນ້ອງເປວພີ່ນ້ອງເນາະ ຍັງຂັດຢູ່ກັບອາວຸດລາວນີ້. ໃກ້ແລ້ວບໍ່? ໃກ້ແລ້ວ ໃກ້ແລ້ວເນາະ. ເອົາ ມີແຕ່ວ່າ ຄັນວ່າບໍ່ແລ້ວກໍເອົາວາງກ່ອນກໍໄດ້ເນາະ. ເອົາວາງກ່ອນກໍໄດ້ ແລ້ວກໍຈັ່ງໄລ່ເບິ່ງວ່າມັນໂຕໃດເຮົາບໍ່ຖູ ຄ່ອຍເຮັດໄປ. ດຽວໂຈມຕຽງລາຍອຽງມາຊິກ່ອນກໍໄດ້ເນາະ. ຕຽງ ພໍດີວ່າອ້າຍມີແນວມາມອບໃຫ້ມື້ນີ້ກະບໍ່ລະ ໜັກເຕີບຢູ່ໃດ໋. ອ່ະ ດຽວເກັບມ້ຽນໂຕນີ້ກ່ອນກໍໄດ້. ອ່ະ ເຫ່ຍບາດນີ້ຂ້ອຍໄຫ້ເດີ ບາດນີ້. ຕອນນັ້ນຍັງວ່າຕົກເຫ່ຍ ມື້ເຄິ່ງຕະຂ່າຍ ອັນ ມາໄລ່ເບິ່ງຄລິບຍັງວ່າ ເອົ້າ ດີແຕ່ວ່າມີກ້ອງ ມີອັນນີ້ ມີຫຼັກຖານພີ່ນ້ອງ ມື້ນັ້ນກໍໄດ້ເຫັນຕົກຢູ່ຫັ້ນ ຄັນຄືບໍ່ມີໂຕນີ້ນີ້ ໂອ້ຍ ຮຽບຮ້ອຍແລ້ວແຫຼະມື້ນັ້ນເນາະ. ມາ ໂຈມບໍ່ ໂຈມຕຽງບໍ່? ໂດຍ. ບໍ່ມີຂອງໜັກໃດ. ອ່ະ ໝູນໄປທາງໃດເຮົາ? ອ່ະ ໝູນມາຊິກໍໄດ້. ໂອເຄ ອ່ະ ໄປເຮົາໄປຊ່ອຍກັນ. ມາພີ້ກໍໄດ້ ດຽວຈັບ. ເອົາ ສະບາຍດີທັງ ໂດຍ ປ້າລຸງພີ່ນ້ອງກ່ອນເນາະ. ທັງນ້ອງຮັງ ເອົາລໍ້ໄປບໍ່? ເອົາລໍ້ໂລດລະ ຈະລໍ້ອາຍຸເອົາດີກວ່າເນາະ. ຫຍັງເນາະບັດນີ້? ນ້ອງຮັງນັ້ນເຫັນແລ້ວ ນ້ອງຮັງນະ. ເອົາລໍ້ມາດີກວ່າເນາະ. ລາກໄປເດີ Let's go. ເອົາ ເອົາ ພໍດີວ່າເຂົ້າສານອາຫານແຫ້ງເນາະ. ໂດຍ. ຖ້າຈະຂຶ້ນໄປເທິງກ່ອນກໍໄດ້ ໜ້າຊິບອກວ່າມີຫຍັງແດ່. ເອົາໄຂ່ມາກ່ອນກໍໄດ້. ໂດຍ. ໄຂ່ ແລ້ວກໍຖົງໂຕນີ້ ໂຕນີ້. ໂອເຄ ຖົງໂຕນີ້ຊຸກເຂົ້າໄປໃຫ້ອ້າຍແດ່. ໂດຍ. ບໍ່ແມ່ນໂຕນີ້ນະ ຊຸກເຂົ້າໄປໃນ ຊິດໆເລີຍ. ເອົາ ແລ້ວກະເຂົ້າສານສອບໜຶ່ງ. ໂດຍ. ດຶງເຂົ້າໄປໃຫ້ອ້າຍອີກແດ່. ເອົາໄປກໍຊິດໂລດ ມັນໜັກຂ້ອນ. ເອົານອນລົງຫັ້ນແຫຼະ ເອົານອນລົງກໍໄດ້ລະ ເຮັດນອນລົງ. ໂອເຄ ມາລົງມາບາດນີ້. ເອົາເຂົ້າບໍ່ລົງກ່ອນ? ໂດຍ. ເອົາເຂົ້າຫັ້ນແຫຼະເນາະ. ເອົາເຂົ້າໂຈມໃສ່ນີ້. ໂດຍ. ແລ້ວຍຸເອົາ. ຈ້ວຍ ບໍ່ ໂອ້ ລົມນີ້ເນາະ ນີ້ເນາະ. ອ່ະ ເບິ່ງເດີ ຢ່າໄດ້ປ່ອຍລົມໃສ່ຂ້ອຍອີກໄດ໋. ໂອ້ຍ ອັນຕະລາຍນ້ອງຮັງນີ້. ໂອ້ ເອົາໄປເອົາອັນນີ້ກ່ອນໄປ. ໂອ້ ເອົາລູກກ່ອນ ເອົາລູກກ່ອນ. ເອີຍ ໄປ ໄປ ເອົາລັກກ່ອນ. ເອົາມາຕັ້ງໄວ້ນີ້ແລ້ວກໍ ໂອ້ ເອົາ ລ່ຳໂລດ ໜຶ່ງ ສອງ ນີ້ໂຄລ່ຳໂລດ. ເອົາ ຈັບລຽງໆ ບາດນີ້ ຈັ່ງໄປເອົາຕົວນັ້ນ. ໂອເຄ ໄປ. ອັນນີ້ລົງ ໄດ້ບໍ່? ດຽວເບິ່ງນຳກັນວ່າຊິມີຫຍັງແດ່ເນາະ. ໂດຍ. ແຕ່ວ່າເປັນຂອງບໍລິໂພກ ຂອງໃຊ້ ຂອງອັນນີ້ເບິດຫັ້ນແຫຼະພີ່ນ້ອງ. ເບິ່ງນຳກັນ ໄປ. ໂອ້ ເອົາ ແກະແລ້ວກໍເຈົ້າລຽງເບິ່ງບັດນີ້ ແກະເບິ່ງໃນຖົງວ່າມັນມີຫຍັງ. ໂດຍ. ເອົາ ແກະລຽງເບິ່ງ. ອ້າວ ມີຫຍັງອັນນັ້ນ ກ່ອງທິຊຊູບໍ່? ຈັກກ່ອງຫຍັງ. ເອີ ແກະເບິ່ງຢູ່ຫະ. ວ່າກ່ອງທິດຊູ ວ່າຂະໜົມນະວ່າ ດຽວເບິ່ງຄືທິດຊູແທ້. ຂະໜົມ. ໃສ ເອົາ ນຶກວ່າທິດຊູນະ. ເອົາ ເນາະ ແຕ່ວ່າເປັນຂອງບໍລິໂພກເນາະ. ໂດຍ. ຂອງໃຊ້ຂອງສອຍ ຂອງແນວຢູ່ແນວກິນຫັ້ນແຫຼະ. ໂອເຄ ພີ່ນ້ອງເນາະ ນີ້ແຫຼະ ໂອ້ ປາກະປ໋ອງເນາະ ມີໄຂ່ ເກືອ ປາແດກ ແປ້ງນົວ. ໂດຍ. ເຂົ້າຢູ່ເທິງຍັງຢູ່ບໍ່ເຈືອ? ໂດຍ ຍັງ ຫາກະສີມື້ນັ້ນ. ແຕ່ວ່າອັນເຈົ້າເອົາໄປສີມື້ນັ້ນ ອັນເຂົ້າອັນນັ້ນບໍ່ ເຂົ້າໄຮ່ບໍ່? ໂດຍ ເຂົ້າໄຮ່. ອັນເຂົ້າແບບ ອັນເຂົ້ານາ ເຂົ້ານາເຮົາແບບຊີ້ນີ້ເບິດແລ້ວບໍ່? ເບິດແລ້ວ. ສະນັ້ນວ່າພາກັນກິນເຂົ້າໄຮ່ຢູ່ຊະຕອນນີ້ເນາະ. ໂດຍ. ອ່ະ ຈະຂຶ້ນໄປນັ່ງໝ່ອງເທິງຫັ້ນກໍໄດ້ ເອົາ ເດີ ພະລັກຫຸ້ມເຫັນບໍ່? ເອົາ ຊະເນາະ ຫາງເຈົ້າ ຄືເກົ່າ ຊິນັ່ງກັບເສືອກ່ອນ. ຜູ້ເຫຍື່ອແຫຼະ ເກັບພຸ້ນ ບາດນີ້ພຸ້ນ. ຕັ້ງຫຍັງ? ຕັ້ງຂຶ້ນກ່ອນ ຕັ້ງຂຶ້ນກ່ອນ. ອ່ະ ເອົາເນາະ ອໍ ຖົງໃຫຍ່ແທ້ນີ້ບໍ່ ເພິ່ງເຕີບບໍ່ກິນນີ້. ໂດຍ ເຫິງ. ໂອ້ ຈຳໂບ້ເລີຍນີ້ເນາະ. ໂດຍ. 1 ກິໂລກຳ ຖົງໂລ ອໍ ປະມານໄດ້ບໍ່ເດືອນໜຶ່ງ? ກວ່າເດືອນໜຶ່ງ. ແມ່ນນີ້ແຫຼະ. ໂດຍ. ແຕ່ວ່າຖ້າແບບຄືເຮົາເຮັດໃນຢູ່ໃນກິນລູກກໍບໍ່ຮອດດອກ ອ້າຍເບິ່ງ. ໂດຍ. ແຕ່ວ່າຕາມທີ່ຊຸມເຈົ້າໃຊ້ທົ່ວໄປນີ້ ເຕັມທີ່ກໍເດືອນເນາະ. ໂດຍ. ປາ ອັນນີ້ກໍເປັນຂະໜໍລົດດີ ຂະໜໍລົດດີພີ່ນ້ອງ ເອົາໄວ້ຜັດ. ບັດນີ້ຊື້ຜັກມາຫວ່ານບັດນີ້ເດີ ໂທນໂຕນີ້. ໂດຍ. ເອົາອັນຜັກກາດຊອງ ຜັກອັນຄະນ້າຫຍັງນະ ມາຂຸດຮ່ອງມາຫວ່ານບັດນີ້. ໂດຍ. ຫວ່ານປູກຜັກປູກຫຍັງກິນບັດນີ້ສະບາຍ. ໂດຍ. ມີຮົ້ວມີຫຍັງເດ້ ມີມຸມແຈພຸ້ນແຫຼະ ທາງໜ້າທາງຫຼັງພຸ້ນ ຫາແນວກ່ຽວກັບແນວເຮົາກິນຊຸມື້ຫັ້ນແຫຼະ. ໂດຍ. ມາປູກເປັນໝາກພິກໝາກພາຍ ເປັນອີ່ຫຍັງຕ່າງໆພວກນີ້ແຫຼະເນາະ. ໂອ້ຍ ພະລັກເອົາຕູ້ລົດ. ຫຶ? ໂອ້ ເບິ່ງເດ້ຫັ້ນເນາະ. ຜູ້ເອົາລົດຍົກໄປພຸ້ນກ່ອນກໍໄດ້. ຍົກອອກກອງມືຍົກ ຍົກລົງໄປພຸ້ນ. ເອົາ ອັນຄັນເວົ້າເລື່ອງໂຕນີ້ກໍ ໂອ້ຍເນາະ ພີ່ນ້ອງເອີຍ ອັນຜູ້ໃດເຈືອງ ເອົາໄປຈອດກະຕູບຜູ້ໃດ. ໂດຍ. ໝ່ອງປອດໄພ ໝ່ອງຫ່າງໄກຈາກລູກຊະ. ໝ່ອງນີ້ກໍໄດ້. ເພາະວ່າໝ່ອງແຖວບໍລິເວນແຖວນີ້ນັ້ນ ອັນນີ້ພີ່ນ້ອງຫັນໄປເບິ່ງນະ ຢ້ານ ໄຟເບິ່ງນັ້ນ ນີ້ ເພາະວ່າມັນ ຢ້ານມັນໄໝ້ ເພາະວ່າມັນອັນຕະລາຍນະ ເພາະວ່າອັນນີ້ແມ່ນວ່າລາວ ລູກເຈົ້າຫຼິ້ນຢູ່ນີ້ ລູກຫຼິ້ນຢູ່ນີ້ ບັດບາງເທື່ອລູກຢືນ ບັດດຶງຄວາຍລົດນະ ບໍ່ແຮງເດ້. ໂດຍ. ອັນນີ້ຕ້ອງເປັນຫັ້ນເປັນນີ້ມານີ້ ຕ້ອງໂທດພໍ່ແມ່ລາວເດ້ໂຕນີ້ນີ້. ເພາະສະນັ້ນຫ່າງໄກລົດ ລົດລາງນີ້ ເອົາຫ່າງໄກຈາກລູກ ໄປກະຕູບພຸ້ນກໍຍັງດີຫັ້ນນະ ເປັນໝາກຈົກ ເປັນມີດ ເປັນຫຍັງຕ່າງໆເນາະ ເອົາຫ່າງໄກຈາກລູກເຕົ້າ ໄກໂຕນີ້ນີ້ ອັນຕະລາຍ. ເຈົ້າຄ້ຳໄວ້ດີແລ້ວບໍ່? ໂດຍ ດີແລ້ວ. ເປັນໝາກຈົກໝາກສຽມມາຫຍັງ ເອົາໄປໄກໆໂລດພວກນັ້ນນະ. ໂດຍ. ລູກເຈົ້າຊິຫຼິ້ນ ດື້ເລີຍ. ເດັກນ້ອຍມັນກຳລັງຫຼິ້ນ ຄັນວ່າໃຫ້ປ່ອຍຫຼິ້ນຢູ່ເທິງເຮືອນພຸ້ນໄດ້ຊະ ບໍ່ໄດ້ໃຫ້ບໍ່? ບໍ່. ໃຫ້ຫຼິ້ນຄົນດຽວມັນໄຫ້. ຫຍັບມາອີກກໍໄດ້ລະ ມັນຊິໄກແທ້. ຄັນຫຼິ້ນກັບລົດຈັ່ງຊີ້ນະບໍ່ໃຫ້ເນາະ. ໂດຍ. ກິນຫຍັງກໍນອນນະ ຈັກໜ້ອຍນີ້ເນາະ. ໂດຍ. ໂອ້ ມາ ມາ ກິນນົມມາ ເອົາບໍ່ນົມນີ້? ກິນບໍ່ໄດ້ຫຼອກ ເບິ່ງຄັກລະ ໃຫ້ລາວຫຼິ້ນກ່ອນຈັກຖົງໜຶ່ງ ເອົາ ອັນນີ້ເອົາ. ຈະກິນໄໝຫັ້ນເນາະ? ໂດຍ. ເອົາເນາະ ເອົາ ສາວ ມີແຕ່ວ່າຫັ້ນແຫຼະ ເປັນເຄື່ອງຂອງແນວຢູ່ແນວກິນເນາະ ອີກປະມານ ໂດຍ ອີກບໍ່ກີ່ຊົ່ວໂມງນີ້ ເຈົ້າກໍຊິໄປເຮັດວຽກແລ້ວເນາະ. ໂດຍ. ໄປເອົາກ້ວຍໃຫ້ຫວຽດ ວັນໜຶ່ງນີ້ເທົ່າໃດເກາະ ເຈົ້າວ່າ? ວັນໜຶ່ງປະມານໄດ້ 200,000 300,000. ຂຶ້ນຢູ່ກັບກ້ວຍບໍ່? ໂດຍ. ຄັນກ້ວຍນ້ອຍກໍຊ່ຳນ້ອຍ ກ້ວຍຫຼາຍກໍເຮົາແກ່ໝົດມື້. ຈັກຖ້ຽວເຈົ້າແກ່ແຕ່ລະມື້? ມື້ໜຶ່ງໄດ້ລະສີ່ຖ້ຽວຫ້າຖ້ຽວ. ຖ້ຽວໜຶ່ງນີ້ມີຈັກເຄືອ ໃສ່ລົດອັນນີ້? ແປດເຄືອ. ແປດເຄືອ. ໂດຍ. ໜ້າສີ່ ຫຼັງສີ່? ໜ້າສາມ ຫຼັງຫ້າ. ໂອ້ ໂທ້ເນາະ ເນາະ ຖ້າເຮົາຊື້ຈາກເຄືອ ຈາກຢູ່ໃນສວນນີ້ ຖືກຢູ່ບໍ່ເຈືອນ ກ້ວຍນີ້? ເຮົາໄປແກ່ເອົາມາເລີຍຈັ່ງຊີ້ນະ ເພິ່ນກໍຂາຍລາຄາດຽວຄືເກົ່າບໍ່? ແພງແຫຼະເຂົາຂາຍ ເຄືອໜຶ່ງຮອດ 200,000. ເຄືອໜຶ່ງນະ? ໂດຍ. ກ້ວຍມັນຊື້ຢູ່ສວນນະ? ໂດຍ. ໂອ້ ຍັງຄືຊິແພງແທ້. ແພງຍາມນີ້ ຍາມນີ້ມັນແພງ ເຂົາເອົາໄປຫວຽດໝົດ. ເຖິງວ່າຊ່ວງນີ້ນີ້ກ້ວຍນີ້ເປັນລາຄາເນາະ. ໂດຍ. ໂອ້ ຫັ້ນ ແຕ່ວ່າສ່ວນຫຼາຍກໍເຂົາເຈົ້ານິຍົມມາປູກມັນໃນຊ່ວງນີ້ເນາະ. ໂດຍ. ນິຍົມມາປູກມັນ ອັນກະເສດຕະກອນນີ້ພີ່ນ້ອງ ໝ່ອງອັນທີ່ເຮົາເຄີຍເຫັນແຕ່ກ້ວຍນີ້ ເຂົາເຈົ້າກໍບຸກເບີກ ມີແຕ່ປູກມັນເບິດດຽວນີ້. ໂດຍ. ກ່ອນນີ້ກໍມີແຕ່ກ້ວຍ ດຽວນີ້ກໍມີມັນ ມັນນີ້ຫຼາຍປີນີ້. ໂດຍ. ໂລເທົ່າໃດເກາະ? ມັນນະ ກ້ວຍ. ກ້ວຍນະ ໂລ 4,000. ໂລ 4,000. ໂດຍ. ເຄືອໜຶ່ງກໍເຕັມທີ່ກໍ 5-6 ໂລແຫຼະເນາະ. ໂດຍ. ໂອ້ ແພງຢູ່ເດ້ຊະພີ່ນ້ອງ ເຄືອໜຶ່ງເກືອບ 40-50 ພັນແຫຼະເນາະ. ໂດຍ. ໂອ້ ເອົາ ຄັກຢູ່ ຄັກຢູ່ຊະແບບນີ້. ເອົາ ຊະເນາະ ມີແຕ່ວ່າຈັ່ງວ່າຈັ່ງຄຸຍນຳກັນ ໂດຍ ວ່າມື້ນີ້ອາດຊິເດີນທາງລົງໄປພຸ້ນແຫຼະ ໄປເຊຕາມ່ວງກ່ອນ. ໂດຍ. ໄປຫາທາງສາວລຳເພັນ ຈັກຊິແນວໃດແຫຼະ ທາງນັ້ນກໍບໍ່ແມ່ນຊິໄປນອນຖ້າອີກບໍ່ຈັກ. ໂດຍ ລາວບໍ່ຢູ່ ໄປໄຮ່ໄປສວນກັບລູກເອົາ. ເອົາ ແລ້ວເນາະ ອັນນີ້ກໍຈັ່ງວ່າຈັ່ງຄຸຍນຳກັນ ເລື່ອງເທພື້ນອັນນີ້ກໍຈົບ ເພິ່ນລະ ທາງຊ່າງເພິ່ນກໍບອກວ່າປະມານ 3-4 ມື້. ໂດຍ. ກໍວິດວຽກທາງວັດກ່ອນ ອັນນີ້ກຳລັງພາກັນສຸມທາງວັດຢູ່ ຊ່ອຍກັນທາງນັ້ນໃຫ້ມັນແລ້ວ ເພາະວ່າ ໂດຍ ເອົາວັນທີ 1 ທີ 2 ມີນານີ້ກໍຈະມີງານລັດຕະນາພິເສກ ລົດນ້ຳທາງພະອາຈານຢູ່ວັດຫັ້ນ ລົດນ້ຳສົງເນາະ. ໂດຍ. ຖືວ່າເປັນງານໃຫຍ່ຢູ່ພີ່ນ້ອງ. ເອົາເນາະ ມີແຕ່ວ່າອັນ ຝາກຂອບອົກຂອບໃຈທາງເອື້ອຍເພິ່ນເດີ ເຈືອງເດີ. ໂດຍ. ເອື້ອຍທີ່ເພິ່ນຊ່ອຍທາງລັກຮົ້ວເນາະ. ໂດຍ. ແລ້ວກະສົມທົບຄ່າສ້າງນີ້ເດີ ຈຳນວນ ໂດຍ 4 ລ້ານກີບເນາະ ແລ້ວກະແນວຢູ່ແນວກິນເນາະ. ໂດຍ. ຖືວ່າເປັນຂ່າວດີເດີມື້ນີ້ເນາະ. ໂດຍ. ເອົາ ຂອບໃຈ ແລະ ຂອບຄຸນທາງເອື້ອຍໃຈດີຫຼາຍໆເດີ ທີ່ມາຊົດຊ່ອຍລູກສຳລັບມື້ນີ້ ກໍຖືວ່າຂອບໃຈທາງເອື້ອຍໃຈດີຫຼາຍໆ ໃຫ້ເອື້ອຍຢູ່ດີມີແຮງເດີ ຂໍໃຫ້ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເອື້ອຍໄດ້ເງິນໝື່ນ ຕື່ນມາຂໍໃຫ້ເອື້ອຍໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມປອດໄພ ຈົ່ງຈະເລີນ ສາທຸ. ໂດຍ. ແລະ ຂອບໃຈທາງເບົາຊຽງນຳ ແລ້ວກະ FC ແລ້ວກະທີມງານເບົາຊຽງ ຖືວ່າໄປທາງໃດມາທາງໃດກະຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນເດີ ໃຫ້ຕະຫຼອດປອດໄພ ສາທຸ. ໂດຍ ເອົາ ມາ ບາດນີ້ເນາະ ໃຫ້ທາງນ້ອງໆເພິ່ນກໍເອົາຂົນເຄື່ອງຂຶ້ນໄປເລີຍໂລດເນາະ. ໂດຍ. ວ່າຊິໄດ້ໄປເຮັດວຽກເຮັດງານໄດ້ທາງນີ້ກະ ທາງນ້ອງຮາງນີ້ກະຢູ່ເຮືອນນີ້ບາດນີ້. ໂດຍ. ຢູ່ກັບລູກກັບເຕົ້າຢູ່ນີ້ແຫຼະເນາະ ປັດກວາດເຮືອນຊານລານແປ້ນ ນີ້ແຫຼະພີ່ນ້ອງເນາະ ມີວຽກມີງານເຮັດນຳ. ໂອ້ ອ່ະ ໄປ ເອົາພະລັກນຳ ອ່ະ ພີ່ ບາດນີ້ ໄປ ເອົາຂຶ້ນເລີຍກໍໄດ້ເນາະ. ໂດຍ. ໄປຢູ່ນຳແມ່ເດີ. ເຂົ້າໄດ້ຂຶ້ນກ່ອນ ເອົາເກັບກ່ອນກໍໄດ້. ເອົາ ອັນພວກນີ້ນີ້ເອົາໄວ້ໃນນີ້ເຮືອນບໍ່ ຫຼືວ່າໄວ້ເຮືອນຄົວພຸ້ນ? ເຮືອນຄົວ. ໄວ້ເຮືອນຄົວເນາະ. ໂດຍ. ເປັນເຂົ້າກໍໄວ້ພຸ້ນບໍ່? ໂດຍ. ເອົາຊະເນາະ ຖືວ່າໃນຢູ່ໃນກິນກໍຊິຊຸມເຂົ້າໄປພຸ້ນເນາະ. ໂດຍ. ນີ້ກໍຈັ່ງຄ່ອຍມາຕໍ່ກັນ. ໂອ້ຍ ເຂົ້ານີ້ແຫຼະ ແບກໂລດແຫຼະ ອັນນີ້ໄດ້ຊະ ໂລ ໜຶ່ງ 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 ສອງ ສາມ ເອີດ ໂອ້ ເອົາ ໄປ ພີ້ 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 ພີ້ລະ. ຮະ ເອົາ ບໍ່ໄດ້ຂຶ້ນເຮືອນຄົວບໍ່? ບໍ່. ອໍ ເອົາຊະ ຫາໄອ້ໂທລະສັບ. ຮະ? ໂທລະສັບ. ຢ່າຫຼອກໄປ. ຄືໜັກແຮງ. ໜັກບໍ່? ໂດຍ. ວ່າ ອັນ ເປັນຫຍັງຈັ່ງວ່າໜັກ ອັນ ເຂົ້າກັບອັນນ່າ ກັບນ້ຳໜັກເຮົາບັດມັນພໍໆກັນເນາະ. ໂດຍ. ໂຢ ຄັນວ່ານ້ຳໜັກເຮົາຫຼາຍກວ່າເຂົ້າ ມັນກໍບໍ່ໜັກແລ້ວ. ໂດຍ. ອັນນີ້ກະເຮັດກິນເນາະ ຕົ້ມໄຂ່ຕົ້ມຫຍັງ ຈຽວໄຂ່ ໂດຍ ນ້ຳໝອກນ້ຳມັນຫຍັງກໍມີຄົບເບິດແຫຼະ. ໄປ ເພິ່ນໄປໄວ້ພຸ້ນແຫຼະ ດຽວໝ່ອງເຮັດຢູ່ເຮັດກິນນະ ຢູ່ພຸ້ນພີ່ນ້ອງເອີຍເນາະ ໂຕທີ່ເຮົາໝົດແຕ່ເກົ່າ. ລົມແຮງເດ້ມື້ນີ້. ໂດຍ. ເອົາແມ່ ຂະໜົມນີ້ມັນຊິປິວໄດ໋ນີ້ ລົມພັດແຮງຄັບ. ໄວ້ນີ້ກ່ອນ. ໄປເບິ່ງ ບຸກເບິ່ງເຮືອນຄົວກ່ອນ ມີຫຍັງແດ່ ບໍ່ໄດ້ຂຶ້ນເບິ່ງແຕ່ເຫິງໃດ. ໂດຍ. ອຶດ ຮຶບ ໄດ ໂອ້ ໂທ້ ເນາະ ເຮືອນຄົວ. ເປັນຖ້ວຍເປັນບ່ວງເປັນເກືອເນາະ ເອົາໄວ້ຫ້ອຍມື້ນີ້ເບິດເລີຍ. ໂອ້ ຖ້ວຍບ່ວງເນາະ ຊ່ຳຊິໃຊ້. ໂດຍ. ດີແລ້ວນີ້ພີ່ນ້ອງ ດູແລດີໆ ບາດນີ້ເນາະ. ໂດຍ. ໂອ້ ອຸ່ນແທ້ຂຶ້ນມານີ້. ໂດຍ. ດີນີ້. ອັນນີ້ເປັນເສື້ອຜ້າໜ້າແພເນາະ. ໂດຍ. ຈຳນວນໜຶ່ງ. ໄປ ຕາມນັ້ນແຫຼະຊະເນາະ. ໂດຍ. ໄປເຮົາບາດນີ້ ໂອເຄ ໄປ. ມີແຕ່ວ່າອ້າຍຊິໄດ້ເດີນທາງໄປເຮັດວຽກຕໍ່ກ່ອນເນາະ. ໂດຍ. ຖ້າວ່າມາທັນກໍແມ່ນຊ່ວງແລງໆເດີ. ໂດຍ. ມາຫາໃໝ່ເນາະ ມາຕິດຕາມເບິ່ງ ຢ້ຽມຢາມໃຫ້ພີ່ໃຫ້ນ້ອງຮັບຊົມນຳກັນອີກເທື່ອໜຶ່ງເນາະ. ໂດຍ. ເອົາເນາະ ສະບາຍດີ. ໂດຍ ໂດຍ ເອົາ ໄປກ່ອນເດີທາງນັ້ນເດີ. ໂດຍ ໂດຍ ເຮັດຫຍັງ ອາບນ້ຳບໍ່? ເອົາ ປ່ອຍໃຫ້ຫຼິ້ນ ແລ້ວກໍໄດ້ເວລາອາບນ້ຳແລ້ວພີ່ນ້ອງເນາະ. ມານີ້ແຫຼະເດັກນ້ອຍກໍອາບນ້ຳແລ້ວກໍນອນ. ໄປເນາະ ຂໍຕົວເດີນທາງກ່ອນບາດນີ້ພີ່ນ້ອງເດີເນາະ. ພົບເຈີກັນ ລຸ້ນນຳກັນເນາະ ແມ່ດຶງດຽວ ຈັກຊິພົບຊິເຈີແບບໃດແລ້ວພີ່ນ້ອງເນາະ. ເອົາເນາະ ອັນນີ້ກໍມາແຈ້ງຂ່າວດີ ແລ້ວກໍພ້ອມມອບເຄື່ອງຂອງ ທາງອາເຈືອງເນາະພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເນາະ. ເພິ່ນກະຢູ່ທາງຕ່າງປະເທດເນາະພີ່ນ້ອງ ພ້ອມຄອບຄົວ. ທາງເອື້ອຍນີ້ກະ ເພິ່ນກະເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ ແຕ່ວ່າສ້າງຄອບຄົວຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເພິ່ນກະໄດ້ຮັບໄດ້ຊົມ ກະໄດ້ຊົດຊ່ອຍທາງອາເຈືອງເນາະ ຕັ້ງແຕ່ເລີ່ມຕອນແລກໆ ກໍວ່າຊິຊ່ອຍສົມທົບທາງລົດຈັກ ແຕ່ວ່າລົດຈັກເຮົາງົບມັນພໍແລ້ວ ກໍເລີຍ ພໍ່ຊຽງກໍເລີຍໂຍກຍ້າຍມາເປັນຫຼັກຮົ້ວ. ພໍຫຼັກຮົ້ວມາແລ້ວກໍແມ່ນຕາມມາກະເທພື້ນບາດນີ້ເນາະ. ທາງເອື້ອຍເພິ່ນຊ່ອຍຄ່າແຮງ ເພາະວ່າເຮັດເອງນີ້ກໍຢ້ານວ່າເມື່ອຍເນາະ ທາງເອື້ອຍເພິ່ນກໍຊ່ອຍ ເພາະວ່າທາງອາເຈືອງລາວກໍເຮັດວຽກຫຼາຍຢູ່ແລ້ວນະພີ່ນ້ອງເນາະ. ເອົາ ແລ້ວກໍ ຫັ້ນແຫຼະພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນຂັ້ນຕອນຕໍ່ໄປເນາະ ຍັງບໍ່ທັນແລ້ວທັນທົ່ວ ລໍລຸ້ນລໍຊົມເບິ່ງນຳກັນເດີພີ່ນ້ອງເດີເນາະ. ຫຼັງຈາກເຮົາເທມາແລ້ວ ມັນຊິອອກມາງາມລຸນນາມແບບໃດເນາະພີ່ນ້ອງເນາະ. ມີຫຍັງຈັ່ງມາພູດມາຄຸຍໃຫ້ພີ່ນ້ອງເຮົາໄດ້ຮັບໄດ້ຊົມນຳກັນເນາະ. ຂໍຕົວເດີນທາງໄປກ່ອນບາດນີ້ພີ່ນ້ອງເນາະ. ພົບເຈີກັນ ສາວນ້ຳເພັນແມ່ເດ້ງດຽວເດີພີ່ນ້ອງເດີເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີ. ໂອ້ ລົມແທ້ນີ້.